ດີອາຈານ ປິ່ນມາໂລດນາກັນເອງ. ຄົກນີ້ມັນກໍເປັນຂອງເຈົ້າ ເປັນເຈົ້າຂອງເນາະ ອ້າຍກໍບໍ່ວ່າຫຍັງດອກ ແຕ່ວ່າຢາກໄດ້ຄຳຖາມນະ ອັນນີ້ມັນເປັນເນື້ອຫຍັງແທ້ນີ້ ເຫຼັກ ຫຼືວ່າເງິນ ຫຼືວ່າຊືນ? ເງິນ ປະມານຈັກໂລ? ໂອ້ ບໍ່ໄດ້ຕິດ ບໍ່ໄດ້ຕິດເນາະ. ຂ້າພະເຈົ້າເວົ້າໄດ້ຢູ່ປະມານໂລປາຍເນາະ ນ້ຳໜັກເນາະ ຈະເອົາລົງຂາຍເນາະ. ຖ້າເປັນພະເຮົາຈະເວົ້າບູຊາ ອັນນີ້ມັນເປັນວັດຖຸເນາະ ເລີຍເວົ້າວ່າເອົາລົງຂາຍ. ຢ່າພາວດຣາມາກັນ ພວກບັນດາທ່ານທັງຫຼາຍ ບໍ່ໄດ້ເອົາໄປບູຊາ ແຕ່ມັນເປັນຂອງແປກເນາະ ເປັນຂອງແປກ ເປັນຂອງບູຮານຫັ້ນນະ. ນີ້ ເຫັນບໍ່ ຄວາມແຂງກໍໄດ້ ແມ່ນຢາກໃຊ້ກໍດີ ໃຊ້ 10 ປີກໍບໍ່ແຕກເນາະ ພີ່ນ້ອງເນາະ ເພາະວ່າໂລຫະນີ້ເປັນໂລຫະທີ່ໄດ້ຄຸນນະພາບ. ໜ້າຈະເປັນຄົກສະໄໝໂຊວຽດບໍ ຫຼືວ່າສະໄໝສົງຄາມໂຊວຽດເນາະ ເປັນເຫຼັກໜາໆນີ້. ເອົາ ສະເພາະຜູ້ໃດຕ້ອງການເດີ ອະນຸລັກນິຍົມເນາະ ກ່ຽວກັບຂອງເກົ່າຂອງແກ່ເນາະ ພີ່ນ້ອງເນາະ ເຊັ່ນພໍ່ເຊັ່ນແມ່ເນາະ. ນີ້ຜ່ານມາຫຼາຍສິບປີ ຖ້າເອົາໄປຂັດນີ້ກໍໄດ້ ເຫັນບໍ່ນີ້ ທາງຮູບນີ້ເຂົາເຈົ້າຂັດຈະອອກເປັນສີແບບນີ້ເນາະ ເປັນໃສວາວງາມຢູ່. ປະມູນລາຄາເລີ່ມຕົ້ນປະມານເທົ່າໃດ? ລາຄາ ເອົາ 100,000 ກ່ອນເປັນຫຍັງ? 100,000 ເນາະ ເລີ່ມຕົ້ນເນາະ ຫຼືວ່າຜູ້ໃດຈະໃຫ້ລາຄາດີກວ່ານີ້ກະແຮງຄັກເນາະ ພີ່ນ້ອງເນາະ. ອີງຕາມເສດຖະກິດເດ້ເນາະ ວ່າຊິເວົ້າວ່າລ້ານສອງລ້ານ ມັນເປັນໄປບໍ່ໄດ້ເນາະ. ນອກຈາກຜູ້ມີເງິນອີ່ຫຼີນີ້ກໍ ເງິນເຫຼືອຖິ້ມ ເຫຼືອກິນ ເຫຼືອຈ່າຍ ເຫຼືອໃຊ້ ເຫຼືອສອຍເນາະ ໂຍນມາໜ້ອຍໜຶ່ງກໍໄດ້ເນາະ ພໍໄດ້ມາບູຊາຄົກ ບໍ່ແມ່ນພໍໄດ້ມາຊື້ຄົກ. ເຫັນບໍ່ ລາຄາປະມານ 100,000 ທຳມະດາຕົກ ໂອ້ ເປັນນ້ຳໜັກນີ້ແມ່ນຖືກແບບຜູ້ເຂົາເຈົ້ານິຍົມອີ່ຫຼີນີ້ ຕົກເປັນລ້ານພຸ້ນໃດເນາະ ຕົກເປັນລ້ານເນາະ. ຍັງໃສ ເຫັນບໍ່ ເວລາຮອຍເຂົາເຈົ້າຂູດມັນຈະເປັນອັນນີ້ນີ້ເນາະ ເບິ່ງງ່າຍໆ ເຫັນບໍ່ ເປັນເນື້ອເງິນ ເນື້ອເງິນ ເຫັນແລ້ວ ປິ່ນໆໆ ໂລປາຍ. ແມ່ນແລ້ວ ແມ່ນແລ້ວ ຖ້າຜູ້ໃດສົນໃຈເນາະ ເອົາມາແຕ່ໃສແທ້ກ່ອນທຳອິດເນາະ? ຂຸດເອົາ ຂຸດ ຂຸດໄດ້ຢູ່ທາງໃດ? ຂຸດຢູ່ແຖວຕີນດົງພ້າວ. ໂອ້ ແຖວດົງພ້າວ ທາງໄປບ້ານສົງເບາະເນາະ. ເຈົ້າ ເຈົ້າ ເຈົ້າ. ມັນຈະເປັນຂົງເຂດພຸ້ນແຫຼະ ທາງຂຶ້ນໄປທາງຊຽງດີ ທາງດົງພ້າວເນາະ ພຸ້ນແຫຼະ ສຳນັກປະຕິບັດທຳຫຍັງເນາະ ເຂດ ແມ່ນແຫຼະ ໜອງເປືອຍ ຂຸດໄດ້ແຖວໜອງເປືອຍ. ແມ່ນໆໆ ນີ້ແຫຼະ ຄົ້ນພົບຢູ່ພຸ້ນເນາະ. ສົງໄສແຖວນັ້ນມັນຈະເປັນເຮືອນເກົ່າເນາະ ເມືອງເກົ່າ. ຕະກີ້ມັນເຄີຍມີປະຊາຊົນໃດ ໄປນຳໃຊ້ຢູ່ດິນດອນຕອນຫຍ້າເຂດນັ້ນເນາະ. ເຮົາກໍບໍ່ຮູ້ວ່າທີ່ໄປທີ່ມາມັນຜ່ານມາເທົ່າໃດປີແລ້ວ. ມີເຫັນແຕ່ອັນດຽວນີ້ບໍ? ມີແຕ່ອັນດຽວນີ້ແຫຼະ. ຄືໄດ້ຍິນເຂົາເວົ້າວ່າຝັນບໍ່ ທຳອິດ? ໂອ້ ກໍຊິໄດ້ໄປຝັນເຫັນຄົກ. ຝັນບໍ່ໄດ້ເຫັນເຈົ້າຂອງບໍ? ສ່ວນຫຼາຍແບບນີ້ມັນມັກມີເຈົ້າຂອງນຳມາເດ້. ແມ່ນລະ ຂອງເກົ່າຂອງແກ່ ໄປສູດເລກນີ້ ຊັ້ນນີ້ຄັກເນາະ ພີ່ນ້ອງເນາະ ເອົາໄປສູດເລກຫັ້ນນະ. ຜູ້ໃດສົນໃຈລະໄປໂລດ. ແມ່ນໆ ແຕ່ກໍຢ່າລືມເອົາເງິນມາວາງໄວ້ເນາະ ຈັກ 200,000 ຊະເນາະ ແບ່ງປັນກັນໃຊ້ໄດ້ກັນ ໄດ້ກັນພີ່ນ້ອງເນາະ. ມັນຫຼາຍຄົນເດ້ພົບນີ້ ຫຼາຍຄົນພົບ ເພື່ອມາປັນດຽວກໍບໍ່ໄດ້ເທົ່າໃດດອກນະ ແຕ່ວ່າເວົ້າເຖິງນ້ຳໃຈເນາະ ຖ້າຖືກໃຈກໍເອົາ ບໍ່ຖືກໃຈແລ້ວກໍບໍ່ເອົາ ຊິວ່າຫຍັງເນາະ. ມັນເປັນຂອງບໍ່ເນົ່າບໍ່ບູດ ຜູ້ເຈົ້າຂອງເພິ່ນວ່າຫັ້ນນະ ບໍ່ແມ່ນວ່າເອົາໃຈຕົວເອງດອກເນາະ ເພື່ອຊິໄດ້ອັນນີ້ມາກໍຍາກເດ້ເນາະ. ຄວາມງາມ ຄືເງິນເນາະ ດຸຍເນາະ ເບິ່ງຄັກໆເນາະ ຄືເງິນຄືນັ້ນວະ ແມ່ນຄົກເງິນບໍ່ພີ່ນ້ອງເນາະ? ເຄີຍເຫັນແຕ່ຫາຍເງິນມາ ບັດນີ້ມາພົບຄົກເງິນ ຂຸດໄດ້ຕີນດົງພ້າວ. ຫຼາຍກິໂລ ເອົາໄປເຂົ້າຮ້ານຄຳນີ້ພໍແຮງແລ້ວ. ພວກເຂົາບໍ່ເອົາ ພວກຮ້ານຄຳເນາະ ຮ້ານເງິນນີ້ເນາະ ຕີເປັນເງິນນີ້ໄດ້ຫຼາຍເສັ້ນຢູ່ເດ້ ຊຸມເຮົານີ້ແບ່ງດຽວໄດ້ຫຼາຍບາດຢູ່ເດ້ນີ້ ເຫັນບໍ່? ຄວາມງາມແມ່ນບໍ່? ຜູ້ໃດມີເງິນຮີບຈະຟ້າວມາເອົາ ພີ່ນ້ອງເອີຍ ຢູ່ບ້ານໂພນ ເມືອງໜອງບົກ ແຂວງຄຳມ່ວນ. ເບີໂທຈະໄດ້ເວົ້າສອງເທື່ອ 020 944 71249 020 944 71249. ຄວາມສົດ ຄວາມໃສ ຄວາມງາມ ເອົາໄປເຮັດ. ໂອ້ ລາຄານີ້ຫາບໍ່ໄດ້ພີ່ນ້ອງເອີຍເນາະ. ລາຄານຳແສນສອງແສນນີ້ຊ້ຳໄດ້ລ້າໆເດີນີ້ເດີ. ເຈົ້າໄປນຳເບິ່ງລາຄາເງິນຢູ່ຕະຫຼາດນີ້ ໂອ້ຍ ຊ້ຳໂປ້ຕີນໂປ້ມືນີ້ກໍວ່າ ຕົກເປັນບາດເລີຍເດ້. ອັນນີ້ໄປຕີເຮັດສາຍສ້ອຍນີ້ໄດ້ເປັນເທົ່າໃດ 100 ເສັ້ນເນາະ. ເອົາ ຕິດຕໍ່ມາໄດ້ທີ່ບ້ານໂພນ ເມືອງໜອງບົກ ແຂວງຄຳມ່ວນເນາະ ພີ່ນ້ອງເນາະ. ທັງເໜືອທັງໃຕ້ ທັງໃກ້ທັງໄກ ແນະນຳກັນມາເນາະ. ບາງທີວ່າເຈົ້າບໍ່ຢາກໄດ້ກໍມີນະ ເຈົ້າບໍ່ມັກ ແຕ່ວ່າຜູ້ອື່ນມັກກໍມີນະ. ມີຜູ້ຊອກ ມີຜູ້ເຊັນໃຫ້ກັນເນາະ. ເວົ້າໄປເວົ້າມາຕົກລາຄາຮອດລ້ານປາຍນີ້ ໂອ້ຍ ເຮົາຜູ້ຖ່າຍຄລິບນີ້ກໍໄດ້ເງິນຢູ່ໄດ໋ນີ້. ເອົາ ອະນຸລັກ ແລະ ຮັກສາວັດທະນະທຳບ້ານເຮົາເນາະ. ຂອບໃຈທາງຜູ້ນຳເຂົ້າມາ ນັ້ນກໍຄືອ້າຍດິງດອງເນາະ ບ້ານໂພນ ເມືອງໜອງບົກ ແຂວງຄຳມ່ວນເຮົານີ້ແຫຼະເນາະ. ເພິ່ນເປັນຜູ້ທີ່ນິຍົມເກັບຂອງເກົ່າ ຮັກສາຂອງເກົ່າ ບໍ່ວ່າຈະເປັນລະບົບພະເຄື່ອງນີ້ ເພິ່ນກໍຍັງໃຫ້ການປຶກສາໄດ້ນະ ຖືວ່າຍອມຮັບເນາະ. ບໍ່ແມ່ນເລື່ອງສົມມຸດເດ້ພີ່ນ້ອງເອີຍເນາະ. ບ່າວດິງດອງເພິ່ນກໍຮູ້ອີ່ຫຼີເນາະ ກ່ຽວກັບພະເຄື່ອງ ເປັນເລື່ອງເປັນບາງຢ່າງນະ ລາວຮູ້ຫຼາຍໄດ໋. ແມ່ນບໍ່ອີ່ຫຼີນີ້ ລາວບໍ່ໃຫ້ຕັດຄລິບນີ້ລົງໄດ໋ນີ້ນະ. ແຕ່ເຮົາກະເວົ້າເຖິງສິດທິຜົນປະໂຫຍດ ພີ່ນ້ອງເອີຍເນາະ ຄົນເຮົາມັນກໍມີສິດກັນນັ້ນແຫຼະ. ເຮົາກໍຮັກສາອະພິສິດຂອງເພິ່ນ ກໍຄືບໍ່ຕ້ອງຖ່າຍໜ້າຕານະ. ຫາກຄວາມຈິງແລ້ວຜູ້ກ່ຽວກໍງາມຢູ່ນະ ແຕ່ກໍບໍ່ມີຈຸດປະສົງຈະເປີດ. ເອົາ ເວົ້າໄປຫຼາຍແຮງຍືດແຮງຍາວເນາະພີ່ນ້ອງເນາະ ເຖິງຄາວແລ້ວ. ເອົາເບິ່ງນຳກັນຮອບສຸດທ້າຍ ໜຶ່ງ ຂ້າງນີ້ເນາະ ໜຶ່ງ ສອງ ນີ້ ຕົວຈິງໜ່ວຍໃຫຍ່ໄດ໋ ສາມ ນີ້ ເຫັນບໍ່ ເງິນ ເຫັນບໍ່ ງາມບໍ່ ເງິນລຸ້ນແຕ່ກີ້ ສີ່ ຫ້າ ເອົາ ຂໍຂອບອົກຂອບໃຈບັນດາທ່ານເນາະ ທີ່ໃຫ້ການສະໜັບສະໜູນເນາະ ບໍ່ວ່າຈະເປັນຮ້ານປະວິນາຈຳໜ່າຍພະເຄື່ອງເນາະ ແລະ ວັດຖຸມົງຄົນເນາະ ໃຫ້ການສະໜັບສະໜູນຈາກທາງລາຍການເນາະ. ໃຜຕ້ອງການພະເຄື່ອງເນາະ ພີ່ນ້ອງເນາະ ໄປຫາເພິ່ນໄດ້ ເປັນກັນເອງ ມີພະທຸກຊະນິດ ບໍ່ວ່າຈະເປັນພະສົມເດັດເນາະ ພະສັງກະຈາຍ ພະສີວະລີເນາະ ຫຼືວ່າວັດຖຸມົງຄົນອື່ນໆເນາະ. ເອົາ ເວລາໝົດ ໝົດເວລາເນາະ ພີ່ນ້ອງເນາະ ມື້ໜ້າພໍ້ກັນໃໝ່. ສະເພາະມື້ນີ້ ບ່າວແດນ ແສນທະວີ ຂໍອຳລາໄປກ່ອນ. ສະບາຍດີ.